ຍ່າງເລາະເບິ່ງທຳມະຊາດ ເບິ່ງພູ ນ້ຳຕົກຕາດ. ທາງບໍ່ງາມປານໃດ ແຕ່ເດັກນ້ອຍຫຼາຍທັງ ດຽວເຮົາແວັບໄປເບິ່ງເດັກນ້ອຍອາບນ້ຳກັນເລີຍ. ມີແມ່ນ້ຳ ມີທຳມະຊາດ ມີພູ ມີຫີນ ມີຜູ້ຄົນ ມີຫຼາຍໆຢ່າງທີ່ຢູ່ຮ່ວມກັນ ມີໂຮງໄຟຟ້າ ມີໂຮງປັ່ນໄຟຟ້າ ມີຕາຂ່າຍໄຟຟ້າ ມີສາຍໄຟປະປົນຢູ່ກັບທຳມະຊາດ. ມາຮອດແລ້ວແມ່ນ້ຳ ນ້ຳທີ່ໄຫຼມາຈາກຕາດຕົວເທິງ.ມີແມ່ນ້ຳທັງສອງສາຍ ນ້ຳສາຍນີ້ມັນມາຈາກເທິງພູ ມາຈາກບ່ອນ ມາຈາກຕາດເລີຍ. ຕາດເລີຍ ແມ່ນນ້ຳສາຍນີ້ ສ່ວນນ້ຳສາຍນີ້ມັນມາຈາກໝໍ້ປັ່ນໄຟ ທີ່ມາຈາກເທິງພູນີ້ ທາງຫຼັງດ້ານເທິງພູ ແມ່ນນ້ຳສາຍນີ້ໄຫຼລົງມາ. ບ່ອນທີ່ເຮົາໄປມາເມື່ອກີ້ແມ່ນບ່ອນນ້ຳຕົກຕາດ ແມ່ນບ່ອນເຂື່ອນໄຟຟ້າ ແມ່ນບ່ອນນີ້.